ອ້າວ ພີ່ນ້ອງເອີຍ ມື້ນີ້ເນາະ ວຽກກໍຕ້ອງເຮັດ ແນວກິນກໍຕ້ອງຫາ. ມື້ນີ້ມາຫາຂຸດກະປູຢູ່ເຂົາ ກະປູແດງບ້ານເຮົາ ຕ້ອງເຮັດຄວບຄູ່ກັນໄປ. ອັນໃດທີ່ບໍ່ເຄີຍເຮັດກໍຕ້ອງໄດ້ເຮັດ ບໍ່ກ້ອງກໍໄດ້. ອັນນີ້ບໍ່ເຄີຍເຮັດ ອຶບ ຊິໄດ້ກໍບໍ່ໄດ້ ກະປູກໍໄດ້ ອຶດຢາກຫຼາຍ. ດິນກໍແຂງຄັກແຂງແນ່. ມື້ນີ້ມາຂຸດຢູ່ທີ່ສວນເຂົາເຈົ້າ ຂຸດໄປຫຼາຍຮູແລ້ວ ບໍ່ທັນໄດ້ພໍໂຕຢູ່ ໂພດວ່າແຂງ ມັນແຂງນະພີ່ນ້ອງ. ມັນກໍຊິບໍ່ອຶດດອກ ແຕ່ວ່າມັນແຂງຄັກ. ມີຢູ່ບໍ່ເລີຍ ຄືເປັນໂພງເປັນຕາຢ້ານແທ້. ມີງູເຫົ່າວະ. ໂອ້ຍ ຂຸດໄປບັກເລິກ ບໍ່ມີພໍໂຕວະ. ອີຫຍັງເອີຍ ໂອ້ຍ ນີ້ພີ່ນ້ອງເອີຍ. ເອົາ ພີ່ນ້ອງມາເບິ່ງອີກຮູໜຶ່ງ ຈັກແມ່ນກະປູບໍ່ກະປູດອກ. ເອົາເຫຼັກແຍ່ເບິ່ງກ່ອນກໍໄດ້. ບໍ່ຖະໜັດຄືກັນທາງຫາກິນ ແຕ່ກໍຊິຄ່ອຍເຮັດໄປ. ເຮົາບໍ່ເຄີຍເຮັດເຄີຍຫາເນາະ ມາເຮັດມາຫາໄດ້ປານເພິ່ນພີ່ນ້ອງ. ບໍ່ເຮັດກໍບໍ່ໄດ້ກິນບ້ານເພິ່ນ. ເຫັນຮອຍເຂົາເຈົ້າຂຸດຢູ່ ມັນເປັນຮູ ຮູໃໝ່ຫັ້ນແຫຼະ ແຕ່ເຮົາເຫັນ ເຫັນແຕ່ຮູເກົ່າ. ໄຟມັນໄໝ້ ຫາເລາະລົງທາງຂ້ອຍພີ້ ເບິ່ງທາງຂ້ອຍ. ຮູໃດໃໝ່ໆ ເຮົາກໍຈັ່ງຂຸດ. ຫຶ ມີບໍ່? ຫຶ ມັນຄືຫຍັງ? ຄືບໍ່ມີຊະ? ເຈີງູເຫົ່າແລ້ວບໍ່ໄຫວກັນເນາະ. ເອີຍ ບໍ່ມີດອກວະ ກ້ຽງອາເຕີດຢູ່. ໃສ່ ນີ້ບໍ່ ໂຄດ ຕ້ອງລອງຂຸດເບິ່ງກ່ອນ. ກະປູແດງ ຫາຍາກ. ເອີ ຜູ້ໃດໄປຂຸດວະ? ມັນຈະຄືຂຸດເປັນແທ້ ຂຸດຢູ່ເຂົາ ກັບຢູ່ນາເດ້ ສະປູບໍ່ຄືກັນບໍ? ຢູ່ນາບໍ? ກະປູແດງ. ເອີ ມີຢູ່ ໂຕນີ້ມີເດ້. ຂຸດຕັນໆເອົາກ່ອນພີ່ນ້ອງ ຢ້ານຮູມັນເສຍ. ດິນມັນແຂງແຮງ ດິນແຂງບໍ່ປານໃດ ຮາກໄມ້ຫຼາຍຄັກ. ເອົາ ຢາກໄດ້ເພິ່ນກໍຕ້ອງຂຸດເອົາ. ນີ້ແຫຼະເນາະ ເຂົາເຈົ້າວ່າຄວາມພະຍາຍາມ ມັນກໍມີອຸປະສັກ. ໂອ້ຍ ເປັນລົມເລີຍ. ຈະພໍສອງໂຕເນາະ ມື້ນີ້ ມາແຕ່ເຊົ້າເດ້ນີ້ ມາແຕ່ເຊົ້າ ແດດຄັກແດດແນ່. ເອີ ໃສ່ລະຫູຕົວນີ້. ໂອ້ ເຖິງຍັງ? ເຖິງແລ້ວບໍ່? ເຮີ້ຍ ເຮີ້ຍ ຮອດແລ້ວເວີຍ. ໄດ້ແລ້ວພີ່ນ້ອງ ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ເບິ່ງນຳກັນນີ້ ນີ້ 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 ນີ້ເຂົາເອີ້ນກະປູແດງ. ເອີຍ ເອົ້າ ເອີຍ ເອີຍ ມັນຊິກັດມື. ມາເດີ ໂຊກໝານໂຕແລກ ໂຕແລກອະພີ່ນ້ອງ. ໂຕຜູ້ ໂຕຜູ້ບໍ່ນີ້? ສົ່ງ ໂຕແລກ ໂຕແລກ ສົ່ງຂາຈັກໜ່ອຍ. ນີ້ແຫຼະ ຂອງກິນບ້ານເຮົາ ຫາກິນຍາກ ແຕ່ວ່າມັນແຊບ. ຄຸ້ມຄ່າກັບການທີ່ເຮົາມາຫາ ແຕ່ຄືຊິເປັນລົມໝົດແລ້ວພີ່ນ້ອງເອີຍ ອ້ວນຫຼາຍ ຫັນໃຈກໍຍາກ ຄ່ອຍຫາໄປ. ໄຮ່ກໍເປັນໄຮ່ສວນທີ່ເຂົາເຈົ້າຖາງປູກຢາງ ຄ່ອຍຫາໄປ. ບໍ່ໄດ້ຢ້ານຫຍັງ ຂຸດກະປູນີ້ ຢ້ານແຕ່ງູເຫົ່າ ງູເຫົ່າເປົາຕາ. ໂອ້ ບໍ່ມີວ່າ ຕ້ອງຫາເບິ່ງຮູກ້ຽງໆ ອີ່ຫຼີນີ້ ຕົວນ້ອຍບໍ່? ຊິເປັນລົມແລ້ວ. ອີ່ຫຍັງເລີຍນີ້ ຂຸດຢູ່ສວນເຮົາກໍໄດ້ເດ້ ສວນເຮົາມັນເລິກເນາະ ດິນຊາຍ. ໄດ້ຕົວໜຶ່ງພີ່ນ້ອງເອີຍ ອຶດຢາກຢູ່ເດ້ ແຕ່ກໍຢາກ ບໍ່ມີແນວກິນກໍຕ້ອງຫາ ຄືວ່າແຫຼະ ບ້ານເຮົາກໍສ່ຳບ້ານເຮົາ ຫາກິນຍາກ ແຕ່ກໍພູມໃຈທີ່ໄດ້ກິນ. ຊິໄປຫານົກຫາໜູຄືເຂົາເຈົ້າກໍຫາບໍ່ເປັນ. ຕົວນີ້ຄືເລິກແທ້ວະ ນີ້ເດ້ ນີ້ເດ້ ເລິກຄັກ ນີ້ເດ້ວະ. ບໍ່ໄດ້ຍິນເລີຍ ໂອ້ຍ ປາໂທ້ ເລິກໂພດ ໂອ້ຍ. ລອງຮູນີ້ ລອງຮູນີ້ເບິ່ງ ມັນກ້ຽງ. ໃຫ້ພີ່ນ້ອງເບິ່ງຮູນີ້ ນີ້ ຮູມັນນີ້ ນີ້ເດ້ພີ່ນ້ອງ ນີ້ຮູນີ້ເລີຍນີ້ ໂອ້ ຮູກະປູ ຮູກະປູ ກະປູແດງ ກະປູດົງ. ບ່າວກ້ອງບໍ່ເຄີຍຂຸດດອກ ແຕ່ວ່າກະພໍມີຄວາມພະຍາຍາມນະ ເຄີຍຂຸດກະປູນາບ້ານເຮົາ ແຕ່ວ່າມັນບໍ່ໄດ້ດິນແກ່ນປານນີ້ ດິນແກ່ນແຮງ ເປັນລົມເລີຍ. ບໍ່ຫາກໍບໍ່ໄດ້ກິນ ບ້ານເຮົາ. ຄົນພື້ນທີ່ເຂົາເຈົ້າ ເຂົາວ່າ ມາຖ້າເອົາຍາມຝົນຕົກ ເພິ່ນວ່າ. ເອົ້າ ບັດຖ້າບໍ່ໄດ້ຕິ ບໍ່ມີແນວກິນ. ຈັກມື້ໃດຝົນຊິຕົກ. ຕົກກໍຕົກມື້ລະ 3 ເມັດພຸ້ນກໍໄດ້. ພີ້ ມາເບິ່ງດູນີ້ ໃກ້ຮອດແລ້ວບໍ່? ມາແລ້ວ ມາແລ້ວພີ່ນ້ອງ. ມາແລ້ວ ມາແລ້ວ ມາແລ້ວ. ນີ້ ໃຫ້ພີ່ນ້ອງເບິ່ງນີ້ ນີ້ກະປູນີ້ ນີ້ພີ່ນ້ອງ ເຫັນບໍ່? ຈັບຊູມເຂົ້າກ້ອງ ມັນອັນນີ້ ເຮີຍ ຕົວຜູ້ ເອີຍ ຕົວແມ່ຕົວນີ້ ຕົວແມ່ຕົວນີ້ ສອງໂຕແລ້ວ ພໍຈີແລ້ວ. ນີ້ພີ່ນ້ອງເອີຍ ນ້ຳພັກນ້ຳແລງ ເຮີ້ຍ ເວລາໃດມັນກໍດີໃຈພີ່ນ້ອງເອີຍ. ຂ້າໃໝ່ຈັກ ນີ້ບໍ່ ນີ້ມັ້ງ ມັນຊິຂ້າຮາກໄມ້ຫັ້ນແຫຼະ. ດິນແກ່ນບໍ່ເປັນຫຍັງດອກ ເອີຍ ຫີແຕກ ໂອ້ຍ ມັນເຈັບເລີຍ. ບ້ານເຮົາມັນກໍສ່ຳບ້ານເຮົາ ບໍ່ຫາກໍບໍ່ໄດ້ກິນ ຖ້າຫາກໍພໍໄດ້ກິນ. ແມ່ນເດ້ເນາະ ຖ້າຫາກໍໄດ້ພໍແຕ່ກິນ ບ້ານເຮົາບໍ່ພໍລວຍດອກ ເຮັດຫຍັງກໍໄດ້ ນອກຈາກຄົນມີທຶນມີຮອນອີ່ຫຼີ ປູກຢາງ ຊື້ຍຸມຊື້ຢາງມາປູກ. ຮອດແລ້ວ ໂຕນີ້ ໂຕທີສາມແລ້ວເວີຍ ນະພີ່ນ້ອງ. ນີ້ເດ້ ເຫັນບໍ່ ມາແລ້ວ ກະປູ ກະປູບໍ່ຄືກະປູນາເດ້ພີ່ນ້ອງ. ເບິ່ງ ເອົາໃຫ້ເພິ່ນເບິ່ງກ່ອນ ກະປູມັນບໍ່ຄືກະປູນາ. ອຸ້ຍ ກະປູໄຂ່ເດ້ ໄຂ່ເດ້ພີ່ນ້ອງເອີຍ. ຢ່າໃຫ້ວານໃຫ້ເກມ ເອີຍ ຢ່າໃຫ້ເວນໃຫ້ກຳ ກະປູໄຂ່ພີ່ນ້ອງເອີຍ. ໂອ້ ຄືກະປູມ້າພຸ້ນແຫຼະ. ຢ່າດຣາມາເດີພີ່ນ້ອງເດີ ມັນເປັນວິຖີຊີວິດຂອງເຮົາ ເຮົາຕ້ອງເຮັດຕ້ອງກິນ ຕ້ອງຫາຕ້ອງກິນ ຕາມວິຖີທຳມະຊາດ. ສັດໂລກຍ່ອມໄປຕາມກຳຫັ້ນແຫຼະ ເຮົາກໍຖືກລ່າ ມັນກໍຖືກລ່າຄືກັນ ເຮົາກໍຖືກລ່າ ແຕ່ລະມື້ນີ້ແຫຼະ ຕ້ອງທຳມາຫາກິນ ສູ້ຊີວິດໄປມື້ໆຄືກັນ ມັນກໍຄືກັນຫັ້ນແຫຼະພີ່ນ້ອງ ເກີດມາກໍໄດ້. ຕ່າງຄົນຕ່າງຖືກລ່າ ເຮົາກໍຖືກລ່າດ້ວຍຄວາມທຸກຍາກ ຄວາມລຳບາກ ພາລະເຂົ້າມາແຕ່ລະມື້ ມັນຊິບໍ່ມີດອກ ເບິ່ງ ບົກກ້ຽງກໍບໍ່ຄ່ອຍມີ. ບໍ່ມີ ຕື້ນເກີນແລ້ວບໍ່ມີແລ້ວຊັ້ນ ກໍມີໃບໄມ້ແລ້ວມັນບໍ່ມີມາ. ບໍ່ແມ່ນມືອາຊີບເດ້ພີ່ນ້ອງ ແຕ່ຮູ້ເບິດເລີຍ. ອັນມາຂຸດສວນ ອັນເຂົາເອີ້ນສວນອີ່ຫຍັງກ່ອນນະ ສວນພໍ່ລາມ. ສວນພໍ່ລາມນີ້ຄື ພໍ່ລາມເຂົາເອີ້ນ ພາສາໄທເຂົາເຈົ້າແປວ່າຈັ່ງໃດ ພໍ່ລາມ ພໍ່ຊື່ບໍ? ຍາມຜິດຍາມຖຽງກັນເພິ່ນມາເວົ້າໃຫ້ ຍາມຜິດຖຽງກັບເມຍ ຫຼື ຄອບຄົວ ເກີດແນວທາງບໍ່ແມ່ນຫັ້ນນະ. ໂອ້ຍ ຂໍອະນຸຍາດເດີພີ່ນ້ອງເອີຍ ບໍ່ແຮງ ຕັນດັງ. ນີ້ໆ ອ້ວນມາເລີຍ ໂອ້ຍ ນີ້ມີຢູ່ ລອງເບິ່ງພີ່ນ້ອງ ໂອ້ ນີ້ ເອີຍ ບໍ່ເຮັດກໍບໍ່ໄດ້ກິນ ບໍ່ໄດ້ຫາກໍບໍ່ໄດ້ກິນ ບ້ານເຮົາ ເພື່ອຊິຝົນຊິຕົກເນາະ ຖ້າຍາກອີ່ຫຼີເດ້ ນົກໜູກໍຫາບໍ່ເປັນຄືເຂົາ. ເຈົ້າຫາແນວໃດ? ຊື້ເຣດ້າມາໃສ່ບໍ່? ຊື້ເຣດ້າມັນກໍບໍ່ມີດົງເລີຍ ດຽວມີແຕ່ສວນມັນ. ເຂົາໄປກ້ານໄປແຍງເອົາ ແມ່ນບໍ່ນໍ? ກໍມີແຕ່ຮູໃບໄມ້ແທ້. ຈັກວ່າ ກະປູຍັງມີສອງຮູ ບໍ່ເຄີຍເຫັນ. ຊິບໍ່ແມ່ນດອກວະ ເຮົາກໍເທື່ອໄດ້ຂຸດແລ້ວ ຂຸດມັນສຸດ. ແມ່ນບໍ່ກະປູກະປີ? ບໍ່ມີ ກະປູມັນບໍ່ໂຄ້ງດອກຫວາ ບໍ່ແມ່ນພີ່ນ້ອງ. ນີ້ກໍຮອຍເຂົາເຈົ້າຂຸດຄືກັນແຫຼະ ເຈົ້າຂອງສວນເຂົາເຈົ້ານັ້ນແຫຼະ ສວນແມ່ເຖົ້າ. ຂຶ້ນເຂົາທີ່ຂາລອຍເບິດພີ່ນ້ອງ. ອັນນີ້ເປັນພູແມ່ນບໍ່? ພູນ້ອຍ ພູຫຍັງເນາະ. ກະປູພຸ້ນ ພູ ຮູໃຫຍ່ເຫັນບໍ່? ຮູກະປູເດ້ ຮູໃຫຍ່ເຫັນ ຢູ່ແຍ່ມັນກໍເກາະຂຶ້ນໄດ້ແລ້ວບໍ່ຈັກ. ໂອ້ຍ ໄປຕຳແຈ່ວເນາະ ກະປູບານ ຊິເປັນລົມແລ້ວພີ່ນ້ອງເອີຍ. ຖ່າຍເລີຍ ຫຶ ຖ່າຍເລີຍ. ເອົາ ພີ່ນ້ອງມາເບິ່ງຮູນີ້ ມັນຮູແມງກະປູ ຫຼື ອີ່ຫຍັງນີ້ ມັນຫຼາຍຮູໂພດ. ໂອ້ຍ ກະປູ ກະປູ ເຫັນເລີຍ. ເອີ ໂຕຕື້ນກໍຕື້ນອີ່ຫຼີນີ້ ນີ້ໆໆ ນີ້ພີ່ນ້ອງ ເອົາເບິ່ງນີ້ ມັນຢູ່ຈັ່ງຊີ້ ເຫັນບໍ່ ເຫັນບໍ່ນີ້ ນີ້ ແບບ ໂຕພໍ 3 ບາດ ໂຕຜູ້ບໍ່? ໂຕໃດມັນຂຸດງ່າຍກໍຂຸດງ່າຍບາງທີ ແຕ່ວ່າມັນດຸເດ້ ມັນໂຫດຫຼາຍເດ້ ແຕ່ປູ ເຮົາກໍຕ້ອງໃຊ້ອັນວິຊາຈັກໜ່ອຍ ການຈັບກະປູ. ໂຕແມ່ ແຕ່ວ່າປູມັນປຸ້ງອະພີ່ນ້ອງ ໂຕປູມັນປຸ້ງ ໂຕປູມັນໃຫຍ່. ຍາມນີ້ມັນ ມັນ ມັນຍາມແລ້ງ ປູຈຳສິນເພິ່ນວ່າ ມັນບໍ່ມີນ້ຳມີໃນຫຼໍ່ລ້ຽງ ໂຕມັນກະຊິແໜ້ນໆແດ່. ມາພີ້ ມາພີ້. ເມຍບໍ່ທັນຂຸດໄດ້ພໍໂຕຢູ່ ໃຫ້ເປັນມືກ້ອງໃຫ້ກໍພໍ. ປານເພິ່ນຢູ່ບ້ານດົງເມືອງປ່າ ຂຸດກະປູກໍບໍ່ເປັນ. ໂອ້ຍ ເຫ້ຍ ແຕດ ຂຽດອອກ. ຂໍອະນຸຍາດເດີພີ່ນ້ອງເດີ ຄຳມັນຫຼຸດໄປ. ຂຽດ ຂຽດ ຂຽດຂອງຫັ້ນນະ ຂຽດມັນຢູ່. ແຕ່ວ່າບ້ານເພິ່ນໄກ່ປູໄກ່ປາຍັງຫຼາຍຢູ່ເດ້. ມີສອງຮູພີ່ນ້ອງເອີຍ ນີ້ ມາແລ້ວ ຮູນີ້ຮູໜຶ່ງ ຄິດວ່າໜ້າຊິມີສອງຮູພໍດີເລີຍ. ອຶບ ເອີຍ ຄັນມັນບໍ່ມີຮາກໄມ້ລະ ໂອ້ ນີ້ ນີ້ເຖິງແລ້ວພີ່ນ້ອງ ນີ້ ເອົາ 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 ນີ້ ນີ້ ເຖິງແລ້ວ ເຖິງແລ້ວ ນີ້ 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 ໂຕຕື້ນກໍຕື້ນຄັກອີ່ຫຼີນີ້ ນີ້ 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 ຕື້ນກໍຕື້ນຄັກຕື້ນແນ່ ໂຕບໍ່ຕື້ນນະ ໂອ້ຍ ຂຸດຈົນອັນຮາກຊິອອກ. ນີ້ກະປູດົງ ເຂົາເອີ້ນກະປູດົງ ກະປູແດງແມ່ນເນາະ. ກະປູດົງ ກະປູແດງ ພີ່ນ້ອງ ໃສ່ຂອງຈັກໂຕແລ້ວ ຄິດວ່າໄດ້ຈັກໂຕແລ້ວເຮົາ ຫ້າໂຕ ຊິພໍແຈ່ວແລ້ວບໍ່? ເອົາອີກຮູໜຶ່ງພີ່ນ້ອງ. ໂອ້ຍ ນີ້ແຫຼະບ້ານເຮົາພີ່ນ້ອງເອີຍ ຂອງແທ້ ວິຖີຊີວິດນີ້ ຫາກິນຫາຢາກ ເຮົາບໍ່ໄດ້ໄປຫາລ່າສັດປ່າທີ່ເຂົາສະຫງວນເນາະ. ເອົາ ກະປູເຂົາໄປສະຫງວນທີ່ບ້ານເຈົ້າຂອງ ຮະ ເພາະບ້ານເຂົາເຈົ້າ ເຂົາເຈົ້າບໍ່ໃຫ້ມີສິ່ງແບບອັນນັ້ນເດ້ພີ່ນ້ອງ ພວກອາວຸດນະ ອາວຸດທີ່ໄປຫາລ່າສັດຕ່າງໆນາບໍ່ມີເດ້ ນອກຈາກຫາແບບທຳມະຊາດ. ເອີ ໃສ່ແຫ້ວ ໃສ່ດາງ ໃສ່ນັ້ນໄດ້ຢູ່. ໂອ້ຍ ຂຸດໄປ ເຖິງອີກແລ້ວພີ່ນ້ອງ ບັດໂຕຕື້ນກໍຕື້ນຄັກຕື້ນແນ່ ຂຸດປະມານ 10 ບາດ ນີ້ພີ່ນ້ອງ ຮອດແລ້ວ ພີ່ນ້ອງເບິ່ງແດ່ ຮອດແລ້ວ ຮອດແລ້ວ. ປາໂທ້ ນີ້ເບິ່ງນຳກັນເດີພີ່ນ້ອງຄັບ ວິຖີຊີວິດບ້ານເຮົາ ຍັງຫຼາຍດອກ ຫາຢູ່ຫາກິນ. ເອີຍ ອີ່ແຕດ ໂອ້ຍ ຂໍອະນຸຍາດເດີພີ່ນ້ອງ ມັນຫຼຸດອີກແລ້ວ ມັນກັດມື. ໂອ້ໂຫ ແຂ້ວມັນຄົມຄັກນີ້ພີ່ນ້ອງ. ໂຕແມ່ ນີ້ ໂຕແມ່ດີແຫຼະ ເຮັດປົ່ນກະປູແຊບບໍ່ ຫຼືຈີ່ກິນ? ຈີ່ອອງມັນ ຈີ່ອອງແລ້ວເອົາເກືອໂຮຍແລ້ວກໍຈ້ຳເນາະ ແຊບແນ່ເນາະ. ໃຫ້ຂຸດແຕ່ຢູ່ໃນໂພນ ໂອ້ຍ ຕາຍແລ້ວ. ມີມັນ ໂອ້ ກ້ຽງ. ພີ່ນ້ອງໄດ້ຍິນສຽງໄກ່ປ່າບໍ່? ທາງດົງ ແຕ່ວ່າຝັ່ງນັ້ນເປັນເຂດສະຫງວນ ປ່າສະຫງວນ ເຂົາເຈົ້າບໍ່ໃຫ້ເຕາະແຕະຕ້ອງ. ເອີ ສັດປ່າຍັງຫຼາຍຢູ່ ແຕ່ວ່າເຮົາຕ້ອງຂຶ້ນດົງຂຶ້ນຫຍັງໄປຫາ ມັນບໍ່ຄຸ້ນພື້ນທີ່ອີ່ຫຼີກໍຫາບໍ່ເປັນ. ຄືບ່າວກ້ອງກໍຕ້ອງມາອາໄສເຂົາເຈົ້າພາໄປ ມື້ນີ້ກໍໄປນອນດົງຄືນໜຶ່ງ ໄປຫາກິນນຳໝູ່ນຳຄູ່ ມາສືບ ມາແບບວ່າ ມາລອງໃຊ້ຊີວິດໃນບ້ານເພິ່ນ ເຮົາມາເປັນເຂີຍເດ້. ເຂີຍບ້ານນີ້ກໍຕ້ອງອັນນັ້ນຈັກໜ້ອຍເດ້ ຕ້ອງດຸຈັກໜ້ອຍ. ເອີ ກໍບໍ່ເປັນຫຍັງດອກ ດຸກໍໄດ້ ເຂົາເຈົ້າກໍຢາກໄດ້ຢາກດີນຳເນາະ ດຸກໍໄດ້ ບໍ່ເປັນຫຍັງດອກ ຜູ້ໃດກໍຢາກໄດ້ຢາກດີເບິດຫັ້ນແຫຼະ. ເຖິງແລ້ວບໍ່ນີ້? ເຖິງແລ້ວ ສັບຖິ້ມຊື່ເດ້ນີ້. ກູຍັງເລິກເລີຍ. ໃສ ຮູມັນຄືເລິກແທ້. ມັນແມ່ນຢູ່ບໍ່ນີ້? ມັນແມ່ນຢູ່ບໍ່? ເປັນໂພງເລີຍ. ກະປູຕິແນວນີ້. ງູເຫົ່າຈ້ະ. ໂອ້ ຄືຊິບໍ່ແມ່ນນະພີ່ນ້ອງ ງູເຫົ່າແຫຼະຄິດວ່າ ບໍ່ຂຸດດອກ ແຕ່ກໍເສຍດາຍເດ້ ໂອ້ ບັກໃຫຍ່ນະ. ເອົາ ພີ່ນ້ອງ ມື້ນີ້ກະປະມານນີ້ກ່ອນເນາະ. ໂອ້ຍ ເມື່ອຍແຮງຫຼາຍ. ເອົາໃຫ້ພີ່ນ້ອງເບິ່ງດູອີກໂຕລະ ກະປູກັດ ຈະພໍປົ່ນພໍແຈ່ວ ພໍໄດ້ຢູ່ໄດ້ກິນບໍ່? ສີ່ ຫ້າ ຫົກໂຕ ຫ້າໂຕ ຫ້າໂຕ ຫົກໂຕ ພີ່ນ້ອງ ຫົກໂຕ ໄດ້ພໍແຈ່ວຢູ່ດອກຄິດວ່າ ແຕ່ກໍເມື່ອຍແຮງ. ດຽວຈັກໜ່ອຍໄປຕໍ່ອີກພີ່ນ້ອງ ຈັ່ງເບິ່ງບັນຍາກາດ ຕອນພາບທີ່ຖ່າຍຜ່ານມາເນາະ. ນີ້ແຫຼະບ້ານເຮົາພີ່ນ້ອງເອີຍ ຄັນບໍ່ເຮັດບໍ່ຫາກໍບໍ່ໄດ້ກິນ. ເບິ່ງບັນຍາກາດນີ້ ຊ່ວງເດືອນ 5 ແລ້ງຫຼາຍ ຝົນກໍບໍ່ຕົກມາເນາະ ຄືວ່າແຫຼະ ເດືອນ 5 ເນາະ ເດືອນ 6 ກໍຈັ່ງວ່າກັນໃໝ່ພີ່ນ້ອງ. ລອງໃຊ້ຊີວິດໄປເບິ່ງ ແຕ່ລະມື້ໆ ເຮົາກໍເບິ່ງຕາມວິຖີຊີວິດບ້ານເຮົານີ້ແຫຼະ ມັນສ່ຳນີ້ກໍສ່ຳນີ້ແຫຼະ ຕາມນີ້ແຫຼະ. ເອົາ ໂອເຄ ພີ່ນ້ອງເອີຍ ບາຍບາຍ. ບໍ່ໄດ້ຫຼໍ່ເດີງໂອບາ ແຕ່ວ່າຮັກເຈົ້າເດີ ຊິມີພຽງເທີ ຄົນດຽວທັງຫົວໃຈ. ບໍ່ໄດ້ຫຼໍ່ເດີງໂອບາ ແຕ່ວ່າຮັກເຈົ້າຫຼາຍ ອີ່ຫຼ້າ.